ບັດນີ້ຫາ ສຸເຈົ້າ ເອົ້າ ເປັນຫຍັງຊິບໍ່ເວົ້າ ເວົ້າແມ່. ສຸເຈົ້າຟັງດູ ກ້ອງບໍ່ງາມແລ້ວບໍ່ຢາກເຂົ້າ ວ່າກ້ອງມົວໆເມຍໆແລ້ວບໍ່ຢາກເຂົ້າ. ປ້າວ່າ ຄັນວ່າກ້ອງຂ້ອຍງາມແລ້ວ ຊິເພິ່ນຊິເຂົ້າມາເບິ່ງໃຫ້ ຊິມາກົດຄອມເມັນໃຫ້ວ່າ ຕາຍແລ້ວ ບາດນີ້ເດ້ ຊິໄດ້ອັນ ວ່າຊັ້ນ ເພາະວ່າເຮົາຄົນຂີ້ຮ້າຍຢູ່ແລ້ວ ຊິເພິ່ນໄດ້ຈຶ່ງຊິໄດ້ເຂົ້າສ່ວນຮ່ວມນຳຂ້ອຍ ພີ່ນ້ອງ. ບັດນີ້ຫາ ສອງສາວອັນນີ້ແນະນຳໃຫ້ຊື້ລຸ້ນລະອັນ 10,000 ກວ່າບາດວ່າ ເພາະວ່າຊິຢືມເຈ້ນີ້ແຫຼະ ໃຫ້ເຈ້ຊື້ໃຫ້ກ່ອນເດີ. ຜ່ອນນຳຫຼັງ ຜ່ອນນຳຫຼັງ ຜ່ອນເຈ້. ເວົ້າດັງໆ ແມ່ນາງໝວຍ ຈະເວົ້າຫຍັງ? ມາເຮືອນດີພີ່ນ້ອງ ເຮືອນດີຢູ່ຫຼັກ 35. ມາກັບໝູ່ນຳກັນແຫຼະພີ່ນ້ອງເອີຍ ພາກັນກິນເຂົ້າ ກິນເຂົ້າທ່ຽງ. ອັນນີ້ພີ່ນ້ອງທາງບ້ານປົ່ງ ພີ່ນ້ອງທາງບ້ານປົ່ງ ທາງບ້ານສີວິໄລ. ເອົ້າ ຍັງບໍ່ໄດ້ຕິດແຕ່ງ ຍັງບໍ່ໄດ້ປ່ອຍອອກໄດ້ຊິ ອັນເຂົາໄດ້ຊິອອກໄດ້ ຄັນເຂົາບໍ່ປີນຮົ້ວ. ພີ່ນ້ອງ ຝົນຕົກຄ່ຳເຂົ້າລາວ ເປັນຫຍັງເດັກນ້ອຍຄືບໍ່ມາລາວວ່າ. ລາວບໍ່ໄດ້ຮູ້ເດ້ ລາວລັກຖ່າຍເອົາລາວນີ້. ລາວຢູ່ຜູ້ດຽວເດ້. ລາວຢູ່ຜູ້ດຽວ ຮຸບເຂົ້າບໍ່ທັນ ເຂົ້າບໍ່ທັນ ມານຳເລີຍ. ອອກເມືອແລ້ວເຮົາກະ ພີ່ນ້ອງທາງບ້ານປົ່ງ ບ້ານສີວິໄລເດີ ນີ້ເດີ.